ສະບາຍດີທ່ານຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ກໍແມ່ນມື້ວັນເສົາ ວັນທີ 19 ເດືອນເມສາ ປີ 2014. ຂ້າພະເຈົ້າ ໄມໂຊລີ ກັບ ອຸ່ນແກ້ວ ກໍໄດ້ມາຮັບໜ້າທີ່ດຳເນີນລາຍການເຊັ່ນເຄີຍ. ເອົາຂ່າວມາລົມໃຫ້ທ່ານຟັງເນາະ ເພື່ອເປັນອາຫານສະໝອງຫຼັງຈາກຕື່ນນອນ. ຫົວຂໍ້ທີ່ພວກເຮົາຈະລົມກັນໃນມື້ນີ້ກໍຄືເລື່ອງ ກໍລະນີຊາວບ້ານຍຶບ ເມືອງທ່າແຕງ ແຂວງເຊກອງ ໄດ້ຮັບຜົນກະທົບຈາກການສຳປະທານທີ່ດິນປູກຢາງພາລາຂອງບໍລິສັດຫວຽດນາມ. ປັດຈຸບັນນີ້ຊາວບ້ານຈຳນວນໜຶ່ງກໍໄດ້ອອກພາກັນໄປແລ້ວ ເພື່ອຫາວຽກເຮັດງານທຳ, ເນື່ອງຈາກວ່າຢູ່ໃນບ້ານ ພວກເຂົາເຈົ້າບໍ່ມີດິນປູກຝັງຕື່ມເພື່ອລ້ຽງຊີບ. ເປັນຈັ່ງໃດ ອຸ່ນແກ້ວ ກ່ຽວກັບເລື່ອງນີ້ ຢາກໃຫ້ເຈົ້າເລົ່າສູ່ທ່ານຜູ້ຟັງເນາະ ວ່າເປັນມາແນວໃດ? ບໍ່ດົນມານີ້ຂ້ອຍກໍໄດ້ຍິນວ່າຊາວບ້ານຈຳນວນໜຶ່ງ ກໍໄດ້ອອກໄປເຮັດວຽກຢູ່ຕ່າງແຂວງ ເປັນກຳມະກອນລາຍວັນບໍ ແລ້ວກະຈຳນວນໜຶ່ງກໍພາກັນຂຶ້ນມາເຮັດວຽກຢູ່ນະຄອນຫຼວງວຽງຈັນພີ້ ວ່າຊັ້ນ. ເຈົ້າ. ດັ່ງທີ່ເຮົາໄດ້ລົມກັນເທື່ອໜຶ່ງໄປແລ້ວເນາະ ທີ່ວ່າໃນເດືອນກຸມພາທີ່ຜ່ານມານີ້ ຊາວບ້ານໄດ້ຍື່ນໜັງສືໄປຫາສະພາແຫ່ງຊາດ ເພື່ອຍົກຍ້າຍໄປແຂວງອື່ນ. ມາຮອດປັດຈຸບັນນີ້ນີ້ ທາງການຍັງບໍ່ມີການພິຈາລະນາໃຫ້ຊາວບ້ານເລີຍບໍ ຄັນຊັ້ນ ອຸ່ນແກ້ວ? ຂ້ອຍຈື່ໄດ້ ແລ້ວທ່ານຜູ້ຟັງກໍຈື່ໄດ້ເນາະ ໃນວັນທີ 22 ກຸມພາທີ່ຜ່ານມາ ເຈົ້າ ເຮົາໄດ້ນຳສະເໜີຂ່າວໂຕນີ້ ເຮົາໄດ້ນຳສະເໜີເລື່ອງບັນຫາຢູ່ບ້ານຍຶບ ເມືອງທ່າແຕງ ແຂວງເຊກອງນີ້ ຜ່ານທາງລາຍການລົມເລື່ອງຂ່າວນີ້ ໃນວັນທີ 22 ກຸມພາ ເຊິ່ງພວກເຮົາໄດ້ນຳສະເໜີໄປວ່າ ຊາວບ້ານເນຍໄດ້ຍື່ນໜັງສືຫາສະພາແຫ່ງຊາດ ເພື່ອຂໍຍົກຍ້າຍໄປຢູ່ແຂວງອື່ນຊັ້ນເທາະ ແລ້ວກໍໄດ້ຍິນວ່າສະພາແຫ່ງຊາດນີ້ຮັບຄຳຮ້ອງເຂົາເຈົ້າໄວ້ແລ້ວ ສ່ວນວ່າຊິມີການວ່າພິຈາລະນາແນວໃດນັ້ນ ຍັງບໍ່ຮູ້ເທື່ອ. ມານີ້ຕອນນີ້ເນຍ ມັນຊິເຂົ້າລະດູການປູກຝັງລະ. ເຈົ້າ. ບັດນີ້ຊິເຂົ້າລະດູການປູກຝັງນີ້ ຊາວບ້ານນີ້ບໍ່ມີທີ່ດິນທຳກິນ ບໍ່ມີທີ່ດິນປູກຝັງ ບໍ່ມີທີ່ດິນເຮັດນາ ບໍ່ມີທີ່ດິນເຮັດໄຮ່ ຊິຢູ່ໄດ້ແນວໃດ ໄມໂຊລີ ທ່ານຜູ້ຟັງເນາະ? ມັນກໍຈຳເປັນໄດ໋ເນາະ. ມັນກໍຈຳເປັນ. ສະນັ້ນນີ້ ແນ່ນອນເຂົາເຈົ້າກໍຕ້ອງອອກວຽກ ອອກໄປເຮັດວຽກເນາະ. ສ່ວນໃຫຍ່ກໍແມ່ນຊາວບ້ານຢູ່ໃນຈຳນວນທີ່ໄດ້ຮັບຜົນກະທົບ 55 ຄອບຄົວຫັ້ນລະ. ເຈົ້າ. ແມ່ນບໍ່? ບັດນີ້ຄັນຖ້າວ່າບໍ່ມີທີ່ດິນທຳກິນນີ້ ຊິຂືນຢູ່ໄປນີ້ລະ ຊິກິນຫຍັງລະບັດເນີ້ຍ? ມັນກໍມີແຕ່ລໍຖ້າຄວາມອົດຄວາມຢາກຫັ້ນແຫຼະມາເຢືອນ ເຫັນບໍ່? ຄັນແມ່ນເປັນຈັ່ງຊີ້ກໍເປັນຫ່ວງເດ້ເນາະ ຕໍ່ໄປນີ້ອະນາຄົດເຂົາຊິເປັນຈັ່ງໃດຊັ້ນນະ ອຸ່ນແກ້ວ? ມັນກະ ອັນນີ້ລະຄືຄຳຖາມທີ່ຈະຕ້ອງວ່າ ຕ້ອງການຄຳຕອບຈາກໜ່ວຍງານຂອງພາກລັດຖະບານເອງ ແມ່ນບໍ່ລະ? ແມ່ນແລ້ວ. ວ່າ ມາເບິ່ງແລ້ວນີ້ນະ ຕະຫຼອດ 7 ປີມາເນີ້ຍເນາະ ຊາວບ້ານນີ້ໄດ້ຮັບຜົນກະທົບຂະໜາດ ຍິ່ງທຸກເທົ່າໃດ ກໍຖືວ່າຍິ່ງໄປຊ້ຳເຕີມເຂົາເຈົ້າ ແມ່ນບໍ່ລະ? ເຂົາຮ້ອງວ່າ ອັນນີ້ລະເຄາະຊ້ຳກຳສັດ. ເຄາະຊ້ຳກຳສັດນີ້ແປວ່າແນວໃດ ອຸ່ນແກ້ວ? ຢາກໃຫ້ອະທິບາຍແຈ້ງໆເບິ່ງດູ. ອັນເຄາະຊ້ຳກຳສັດນີ້ໝາຍຄວາມວ່າ ຍິ່ງທຸກຢູ່ແລ້ວນະ ຍິ່ງບໍ່ມີທີ່ດິນທຳກິນ ອັນເນີ້ຍ ຍິ່ງທຸກ ຍິ່ງໄປຖືກຂົ່ມເຫງ. ເອົາ ຊິເລົ່າຄືນເຫດການເພື່ອທົບທວນຄວາມຈຳແກ່ທ່ານຜູ້ຟັງໜ້ອຍໜຶ່ງ. ໃນປີ 2006 ທາງການແຂວງໄດ້ອະນຸຍາດໃຫ້ບໍລິສັດຂອງຫວຽດນາມທີ່ຊື່ວ່າບໍລິສັດມິດຕະພາບລາວຫວຽດ ເຈົ້າ ເຂົ້າມາສຳປະທານປູກຢາງພາລາຢູ່ໃນບ້ານຍຶບຫັ້ນ ໃນເນື້ອທີ່ 40 ເຮັກຕາ ເພື່ອປູກຢາງພາລາ. ເວລາເຂົ້າມາທຳອິດນີ້ ບໍລິສັດກໍໃຫ້ຄຳໝັ້ນສັນຍາວ່າ ຈະປັບປຸງຊີວິດການເປັນຢູ່ຂອງຊາວບ້ານແນວນັ້ນ ແລະ ແນວນີ້ ແລະ ໃຫ້ດີຂຶ້ນ. ແຕ່ພໍເລີ່ມລົງມື ຊ້ຳພັດໄປບຸກເບີກເນື້ອທີ່ເກີນ ເຫັນບໍ່? ເກີນແບບໃດ? ຈາກທີ່ເຂົາເຈົ້າອະນຸຍາດໃຫ້ປະມານ 40 ເຮັກຕາ ແຕ່ວ່າໄປບຸກເບີກເກີນເປັນ 160 ເຮັກຕາພຸ້ນ. ມັນກໍຫຼາຍເນາະ. ບຸກເບີກເກີນ 120 ເຮັກຕາ. ເຈົ້າ. ເຫັນບໍ່? ແລ້ວບັດນີ້ ໃນເມື່ອວ່າເປັນແນວນັ້ນ ຊາວບ້ານມັນບໍ່ມີທີ່ຢູ່ທຳກິນເນາະ ເຂົາເຈົ້າກໍຕ້ອງໄປຮຽກຮ້ອງຄວາມເປັນທຳ ຫາແຂວງຫາເມືອງ ກໍບໍ່ແກ້ໄຂໃຫ້ ໄປຫາແຂວງ ແຂວງກໍໂຍນໃຫ້ເມືອງ ໄປຫາເມືອງ ເມືອງກໍໂຍນໃຫ້ແຂວງ ໂຍນກັນໄປໂຍນກັນມາ ແລ້ວກໍບໍ່ມີໃຜຮັບຜິດຊອບເລີຍຫັ້ນເດຊັ້ນນະ. ກໍເລີຍບໍ່ມີ ບໍ່ໄດ້ແກ້ໄຂເລີຍ. ກໍເລີຍບໍ່ໄດ້ແກ້ໄຂ. ອັນນັ້ນເລື່ອງຂອງເລື່ອງມັນເປັນຈັ່ງຊັ້ນ. ບາດນີ້ກ່ອນອື່ນໝົດນີ້ ຂ້ອຍສົນໃຈວ່າ ຄັນເປັນຈັ່ງຊັ້ນແລ້ວຫັ້ນນະ ເປັນຫຍັງເພິ່ນຈຶ່ງໃຫ້ນັກລົງທຶນມາສຳປະທານທີ່ດິນ ທັງໆທີ່ຮູ້ແລ້ວວ່າມັນເປັນດິນຂອງຊາວບ້ານ? ອັນນີ້ລະເຂົາຮ້ອງວ່າຜີບ້ານລະພ້ອມຜີປ່າ ເຂົາເຈົ້າຮ້ອງວ່າ. ເອົ້າ ແລ້ວວ່າຜີບ້າ. ຜີບ້ານໃນທີ່ນີ້ກໍບົ່ງບອກເຖິງເຈົ້າໜ້າທີ່ອຳນາດການປົກຄອງເມືອງ ອຳນາດການປົກຄອງແຂວງ. ເຈົ້າ. ຂ້ອຍໝາຍເຖິງແຂວງເຊກອງເດີນີ້ທ່ານຜູ້ຟັງ ບໍ່ໄດ້ໝາຍເຖິງແຂວງອື່ນ. ຜີປ່ານີ້ລະແມ່ນບໍລິສັດຂອງຕ່າງປະເທດ ລະຮ່ວມຫົວກັນ ແລ້ວໄປຍຶດເອົາດິນຊາວບ້ານ. ຍຶດແບບໃດ? ໂດຍໃຊ້ຊ່ອງວ່າງທາງດ້ານກົດໝາຍ ວ່າຊ່ອງວ່າງທາງດ້ານກົດໝາຍເຂົາເຈົ້າມີຢູ່ວ່າ ມັນຕ້ອງມີໃບຕາດິນແມ່ນບໍ່ລະ? ເຈົ້າ. ໃບຕາດິນຂອບຄຳ. ຂອບຄຳອີກ. ໃບຕາດິນຖາວອນ. ອໍ ປັດຈຸບັນນີ້ລະ. ບັດນີ້ໃນການຮັບສຳປະທານ ຮຽກຮ້ອງຕ່າງປະເທດເຂົ້າມາລົງທຶນ ກໍຕ້ອງພາເຂົາໄປເບິ່ງ ເຂົາສົນໃຈຈຸດໃດກໍຕ້ອງໄດ້ໃຫ້ເຂົາ. ບັດນີ້ເຈົ້າກໍປະຕິເສດເຂົາບໍ່ໄດ້ ເພາະວ່າເຂົາມີອຳນາດເງິນເດ້. ເຈົ້າ. ເຫັນບໍ່? ລະມີໄປເບິ່ງບ້ານນີ້ ເອົາ ບ້ານນີ້ດິນມັນເໝາະສົມ ເຂົາກໍເອົາໂລດແຫຼະ ເຂົາກໍຕ້ອງການບ້ານນີ້. ບັດນີ້ຊາວບ້ານເຂົາເຈົ້າບໍ່ມີໃບຕາດິນຢູ່ແລ້ວ. ສະໄໝແຕ່ກີ້ເຮົາບໍ່ມີນະໃບຕາດິນເນາະ. ບໍ່ວ່າສະໄໝແຕ່ກີ້ ບໍ່ວ່າດຽວນີ້ ດຽວນີ້ນີ້ ເຖິງວ່າເຂົາເຈົ້າມີໃບຕາດິນຂອບຄຳອອກມານະ ມັນກໍຍັງບໍ່ທົ່ວເຖິງ. ມີໃບຕາດິນທົ່ວປະເທດນີ້ອອກໄດ້ແຕ່ 30% ເທົ່ານັ້ນ ແລ້ວຊາວບ້ານຢູ່ເຂດຊົນນະບົດນີ້ ມັນຊິມີໃບຕາດິນຖາວອນໄດ້ແນວໃດ? ບໍ່ມີແລ້ວແບບນີ້. ເມື່ອບໍ່ມີໃບຕາດິນຖາວອນ ເຈົ້າໜ້າທີ່ເມືອງກໍວ່າ ໂອ້ ດິນເຈົ້ານີ້ບໍ່ຖືກຕ້ອງ. ດິນນີ້ຄັນບໍ່ມີໃບຕາດິນຖາວອນ ຖືວ່າຕ້ອງຕົກເປັນຂອງລັດຄືເກົ່າ ລັດຊິເອົາໄປພັດທະນາຈັ່ງໃດກໍແລ້ວແຕ່. ເຈົ້າ. ມັນກໍຕ້ອງເປັນແບບນີ້ ອັນເພິ່ນໝູນໃຊ້ ອັນທິດສະດີແບບວ່າໄປຍຶດຄອງເອົາຂອງຊາວບ້ານ. ບັດນີ້ຊາວບ້ານມັນຊິມີໃບຕາດິນໄດ້ຈັ່ງໃດ? ສຸດທ້າຍກໍແມ່ນເອົາໃຫ້ນາຍທຶນຊະຕົວະ. ເຈົ້າ. ເພາະວ່າໄປຖາມຊາວບ້ານ ເຈົ້າຮູ້ຢູ່ແລ້ວວ່າຊາວບ້ານນີ້ມັນບໍ່ມີໃບຕາດິນ. ບໍ່ມີ. ເຈົ້າລະໄປຖາມວ່າໃບຕາດິນຢູ່ໃສ? ມັນກໍບໍ່ມີ. ບໍ່ມີ ເຈົ້າກໍໄປຍຶດເອົາຂອງມັນ ແບບງ່າຍໆແບບນີ້. ແລ້ວບັນຫາດັ່ງກ່າວນີ້ ສະມາຊິກສະພາແຫ່ງຊາດນີ້ ເຂົາເຈົ້າກໍໄດ້ຖົກຖຽງກັນ. ຢູ່ໃນສະພາບໍ? ແມ່ນລະ ຢູ່ໃນກອງປະຊຸມສະພາແຫ່ງຊາດໃນເດືອນມິຖຸນາປີ 2013 ທີ່ຜ່ານມາເນີ້ຍ. ເຈົ້າ. ໃນກາງປີ 2013 ນີ້ ເພິ່ນກໍສະແດງຄວາມເປັນຫ່ວງ. ເຈົ້າມີສຽງເພິ່ນບໍ່? ມີ. ຄັນຊັ້ນໃຫ້ທ່ານຜູ້ຟັງໄປຟັງລອງເບິ່ງເນາະ. ແມ່ນແລ້ວ ໃຫ້ເພິ່ນຟັງເບິ່ງເນາະວ່າເພິ່ນວ່າຈັ່ງໃດ. ແລະມີຄຳຮ້ອງທຸກຢ່າງຫຼວງຫຼາຍທີ່ວ່າແກ້ໄຂບໍ່ທັນຕົກ. ເຫດຜົນມັນເກີດຂຶ້ນໃນໄລຍະທີ່ວ່າລັດເຮົາໄດ້ມີນະໂຍບາຍອອກໃບຕາດິນ. ອອກໃບຕາດິນແລ້ວໄປເອົາຂອງເຂົາ, ເຂົາສືບທອດມາແຕ່ດຶກດຳບັນແລ້ວວ່າ ໄປຫາວ່າໃສເອກະສານຕາດິນຈະບໍ່ມີ, ອັນນີ້ເປັນດິນລັດ. ຍ້ອນຄວາມເຂົ້າໃຈຂອງພະນັກງານຈຳນວນໜຶ່ງ, ຈາກຄວາມບໍ່ເຂົ້າໃຈຕອນນັ້ນ ນະໂຍບາຍຕອນນັ້ນໄປປະຕິບັດຕໍ່ປະຊາຊົນ, ປະຊາຊົນອັບປະໂຫຍດທີ່ວ່າເຂົາເຄີຍສືບທອດຜ່ານມາ. ເອົາແຕ່ວ່າຫຼັກການວ່າບໍ່ມີໃບຕາດິນ, ເຂົາບໍ່ເຄີຍໄປແທກເຂົາຈັກເທື່ອ, ພະນັກງານຕາດິນບໍ່ເຄີຍຍ່າງຜ່ານດິນເຂົາ, ມັນຊິມີຈັ່ງໃດໃບຕາດິນເຂົາວ່າ. ອຸ່ນແກ້ວ ໄດ້ຍິນແລ້ວຫັ້ນນະ, ອັນຂ້ອຍກໍຍັງໄດ້ຍິນອີກວ່າທາງເມືອງນີ້ອະນຸຍາດໃຫ້ບໍລິສັດນັ້ນມາຂຸດຮ່ອງອ້ອມບ້ານປະຊາຊົນນຳອີກ ເພື່ອບໍ່ໃຫ້ສັດລ້ຽງຂອງປະຊາຊົນນີ້ເຂົ້າໄປໃນສວນຢາງພາລາຂອງພວກນາຍທຶນວ່າຊັ້ນ. ອັນນີ້ມີຄວາມຈິງພຽງໃດ? ອັນນີ້ມີຄວາມຈິງ 100% ເພາະວ່າຂ້ອຍກໍມີຮູບຖ່າຍ, ຂ້ອຍກໍໄດ້ໄປພື້ນທີ່ດັ່ງກ່າວນັ້ນນຳເນາະ, ໄປຂຸດຮ່ອງອ້ອມບ້ານ ບ້ານຍຶບຫັ້ນນະ. ເຈົ້າ. ຮ່ອງນີ້ແມ່ນກວ້າງ 2 ແມັດ ເລິກ 2 ແມັດ. ຂ້ອຍໄປແລ້ວຂ້ອຍຍັງໄປລົງຮ່ອງຫັ້ນ ແລ້ວຂ້ອຍຍື່ນມື, ຂ້ອຍແມັດ 60 ໄມໂຊລີ, ແລ້ວຂ້ອຍຍື່ນມື, ມືຂ້ອຍບິດຮ່ອງແຕ່ໜ້ອຍດຽວໜຶ່ງ, ຝ່າມືໜຶ່ງ. ເຈົ້າ. ມັນ 2 ແມັດເດ້. ຄັນສົມມຸດວ່າຄົນຕົກໄປເຮັດຈັ່ງໃດ? ສັດ ພາສາຊາວບ້ານກໍຮ້ອງວ່າບໍ່ຕາຍກໍພິການຫັ້ນແຫຼະ. ບໍ່. ກໍໂຊກດີທີ່ວ່າຍັງບໍ່ມີຂ່າວຊາວ່າ ອັນນ່າ ມີຄົນໄປຕົກຢູ່ຫັ້ນກໍຍັງດີ. ແຕ່ວ່າເຖິງວ່າບໍ່ມີຄົນໄປຕົກກໍຕາມ, ມັນເປັນລັກສະນະການໄປແບ່ງແຍກເຂົາເຈົ້າໂພດ. ເຈົ້າ. ອັນນັ້ນ ອັນເລື່ອງຂອງເລື່ອງຫັ້ນນະ. ບັດນີ້ ຊ້ຳບໍ່ໜຳນີ້ ເມືອງນີ້ຄວນທີ່ຊິມາຫ້າມບໍລິສັດ ສາມາດເຮັດໜັງສືຢັ້ງຢືນໃຫ້ບໍລິສັດ ເຂົາຮ້ອງວ່າໃຫ້ໄຟຂຽວບໍລິສັດ. ອັນນີ້ແຫຼະເຂົາຮ້ອງວ່າຜີບ້ານພ້ອມຜີປ່າ. ຍັງໄປພ້ອມເຂົາອີກ ພ້ອມເຂົາອີກ. ມັນກໍເປັນແບບນີ້ແຫຼະ ເຫັນບໍ່ລະ? ແລ້ວມີໜັງສືຫຍັງຢັ້ງຢືນວ່າຈັ່ງໃດ ອັນອຸ່ນແກ້ວ? ມີໜັງສືຈາກຫ້ອງວ່າການເມືອງທ່າແຕງ ໄດ້ອອກແຈ້ງການຢັ້ງຢືນໃຫ້ບໍລິສັດເນາະ. ແຈ້ງການໂຕນີ້ມັນເລກທີ 16 ລົງວັນທີ 12 ພຶດສະພາ ປີ 2011 ເນາະ ເຊິ່ງມີເນື້ອໃນບາງຕອນຊິອ່ານໃຫ້ທ່ານຜູ້ຟັງຮູ້ຈັ່ງຊີ້ວ່າ ແມ່ນເຫັນດີໃຫ້ບໍລິສັດຈົກຄອງອ້ອມບ້ານ ເພື່ອປ້ອງກັນສັດລ້ຽງທຳລາຍຕົ້ນຢາງ ຕາມການສະເໜີຂອງບໍລິສັດ ແລະ ຫາກບຸກຄົນໃດບຸກຄົນໜຶ່ງ ຫາກຂັດຂວາງບໍ່ຮ່ວມໄມ້ຮ່ວມມືໃນການຈັດຕັ້ງປະຕິບັດ ຈະປະຕິບັດຕາມລະບຽບກົດໝາຍບ້ານເມືອງ. ໝາຍຄວາມວ່າຈັ່ງໃດຈັ່ງຊັ້ນ? ກໍໝາຍຄວາມວ່າເພິ່ນວ່າຕ້ອງໃຫ້ປະຊາຊົນນີ້ປະຕິບັດຕາມ ໃຫ້ບໍລິສັດຈົກຄອງ. ຄັນຖ້າວ່າຊາວບ້ານຜູ້ໃດ ປະຊາຊົນຜູ້ໃດຂັດຂວາງ ບໍ່ເຫັນດີນີ້ ຊິຖືກປະຕິບັດກົດໝາຍ ຕາມກົດໝາຍ ຕາມກົດໝາຍພຸ້ນຕົວະ ເພິ່ນເວົ້າຫັ້ນນະ. ເຈົ້າ. ບັດນີ້ໄດ້ຍິນວ່າເມື່ອຊາວບ້ານໄປຂໍໜັງສືຍົກຍ້າຍຈາກແຂວງ ເຈົ້າແຂວງຫັ້ນກໍບໍ່ອະນຸຍາດໃຫ້ຍົກຍ້າຍ ແລ້ວກໍທີ່ຜ່ານມານີ້ພວກເຮົາກໍໄດ້ນຳສະເໜີໄປ. ມື້ນີ້ຈະມີໜັງສືແຈ້ງການນັ້ນບໍ່? ເພິ່ນວ່າແນວໃດ? ຢາກໃຫ້ອ່ານໃຫ້ຜູ້ຟັງໄດ້ຟັງອີກເທື່ອໜຶ່ງ ອຸ່ນແກ້ວ. ໃນປີ 2012 ຫັ້ນເນາະ ໝາຍຄວາມວ່າຊາວບ້ານນີ້ບໍ່ມີທີ່ດິນທຳກິນແລ້ວ ຈັ່ງໃດກໍບໍ່ຢາກຢູ່ລະເນາະ. ເຂົາເຈົ້າກໍເລີຍວ່າຕັດສິນໃຈວ່າຂໍຍົກຍ້າຍ ເຈົ້າ ໄປຢູ່ແຂວງຈຳປາສັກ ຢູ່ເມືອງປະທຸມພອນ ແຂວງຈຳປາສັກຫັ້ນ. ບັດນີ້ເຈົ້າແຂວງນີ້ເສຍໜ້າເດ້ບັດເນີ້ຍ. ໃນຖານະທີ່ວ່າໂຕເອງນີ້ ເບິ່ງຄືວ່ານີ້ຄຸ້ມຄອງແຂວງໂຕເອງບໍ່ໄດ້ ຄຸ້ມຄອງປະຊາຊົນບໍ່ໄດ້ ເບິ່ງຄືວ່າໂຕເອງລ້ຽງລູກບໍ່ກຸ້ມນີ້ນະ ຮູ້ສຶກເສຍໜ້າ. ຈຶ່ງບໍ່ຢາກໃຫ້ໄປ ກໍເລີຍວ່າບໍ່ໃຫ້ໄປ. ກໍມີຂໍ້ຕົກລົງຂອງເຈົ້າແຂວງເຊກອງ ທ່ານ ຄຳເຜີຍ ບຸດດາວຽງ ເລກທີ 37 ລົງວັນທີ 16 ກຸມພາ ປີ 2012 ອ່ານໃຫ້ທ່ານຜູ້ຟັງຟັງອີກວ່າ ເນື້ອໃນເພິ່ນວ່າ ບໍ່ອະນຸຍາດໃຫ້ປະຊາຊົນບ້ານຍຶບຈຳນວນ 55 ຄອບຄົວ ຍົກຍ້າຍຕັ້ງພູມລຳເນົາ ຕັ້ງຖິ່ນຖານຢູ່ເຂດອື່ນ. ບໍ່ອະນຸຍາດ ບໍ່ອະນຸຍາດ ສະຫຼຸບ. ບັດນີ້ຍິ່ງໄປກວ່ານັ້ນ ບັດເນີ້ຍ ເມື່ອອຳນາດການປົກຄອງແຂວງຮູ້ວ່າຊາວບ້ານນີ້ຂຶ້ນມາຍື່ນຄຳຮ້ອງທຸກຢູ່ຫ້ອງວ່າການລັດຖະບານ. ເຈົ້າ. ຍື່ນຄຳຮ້ອງທຸກຢູ່ຫ້ອງວ່າການລັດຖະບານເນາະ ແລ້ວຫ້ອງວ່າການລັດຖະບານນີ້ມີໜັງສືແຈ້ງການໄປຍັງແຂວງ ເພື່ອໃຫ້ແກ້ໄຂບັນຫາທີ່ດິນຢູ່ບ້ານຍຶບນີ້ຢ່າງຂາດຕົວ. ເພິ່ນວ່າຈັ່ງຊັ້ນ. ເຈົ້າ. ບັດນີ້ຄັນເປັນຈັ່ງຊັ້ນແລ້ວ ອັນທາງແຂວງນີ້ເພິ່ນໄດ້ແກ້ໄຂແນວໃດ ອຸ່ນແກ້ວ? ກໍບໍ່ໄດ້ແກ້ໄຂເດ້ລະ ທີ່ຜ່ານມາກໍມີແຕ່ຈັບປະຊາຊົນຫັ້ນແຫຼະບັດເນີ້ຍນະ. ແຕ່ວ່າກ່ອນຊິເວົ້າເລື່ອງໂຕຈັບປະຊາຊົນນີ້ ເຮົາກໍມາເວົ້າເລື່ອງວ່າໂຕວ່າ ແຂວງນີ້ເພິ່ນເຮັດບົດລາຍງານ ຂຽນບົດລາຍງານໄປຫາຫ້ອງວ່າການລັດຖະບານອີກບັດເນີ້ຍ. ເຈົ້າ. ເນາະ ຫຼັງຈາກທີ່ຫ້ອງວ່າການລັດຖະບານຂຽນຫາແຂວງເພື່ອໃຫ້ແຂວງແກ້ໄຂ ແຂວງນີ້ບໍ່ແກ້ໄຂ ແຂວງເພິ່ນຂຽນບົດລາຍງານຫາຫ້ອງວ່າການລັດຖະບານເພື່ອຊີ້ແຈງເນາະ ເພື່ອຊີ້ແຈງນີ້ ບົດລາຍງານຂອງເພິ່ນນີ້ເລກທີ 06 ລົງວັນທີ 31 ເດືອນພຶດສະພາ ປີ 2012 ໄດ້ຂຽນວ່າ ມີຄົນຢູ່ນະຄອນຫຼວງວຽງຈັນລົງມາຊ່ວຍເຫຼືອພວກຊາວບ້ານໃຫ້ຂຽນຄຳຮ້ອງທຸກ. ເນື້ອໃນຂອງຄຳຮ້ອງທຸກ ບໍ່ແມ່ນປະຊາຊົນເປັນຜູ້ຂຽນເອງ ເພິ່ນວ່າຫັ້ນນະ. ອາດມີກຸ່ມຄົນບໍ່ດີຢູ່ເບື້ອງຫຼັງ ເພື່ອຮ່າງນິຕິກຳຕ່າງໆ ໃຫ້ປະຊາຊົນບ້ານຍຶບເພື່ອລົງລາຍເຊັນ ແລ້ວສະເໜີໃຫ້ຂັ້ນເທິງຕິດຕາມຊ່ວຍ ເພິ່ນວ່າຈັ່ງຊັ້ນ. ອຸ່ນແກ້ວ ຄັນຟັງເນື້ອຄວາມຂອງບົດລາຍງານດັ່ງກ່າວແລ້ວຫັ້ນ ເຈົ້າເຫັນວ່າເປັນແນວໃດຄັນຊັ້ນ? ມາຟັງເບິ່ງແລ້ວກໍມາເບິ່ງແລ້ວກໍຄືວ່າ ແຂວງນີ້ກຳລັງປ່ຽນເລື່ອງ ປ່ຽນເລື່ອງ ຢາກໃຫ້ເຂົາຮູ້ວ່າ ບໍ່ແມ່ນເລື່ອງຜົນກະທົບຂອງຊາວບ້ານ. ແຂວງກຳລັງຢາກປ່ຽນວ່າ ມີກຸ່ມຄົນບໍ່ດີສະໜັບສະໜູນຊາວບ້ານຂຽນຄຳຮ້ອງ, ແຕ່ແຂວງຫັ້ນບໍ່ເວົ້າວ່າຊາວບ້ານຫັ້ນໄດ້ຮັບຜົນກະທົບແທ້ໆ. ອັນນີ້ນີ້ຂ້ອຍຄິດວ່າເພິ່ນຢາກ ເຂົ້າໃຈຕິ ເອົາໂຕລອດວ່າຊັ້ນຊະເນາະ. ເຂົາຮ້ອງວ່າຂາຍຜ້າເອົາໜ້າລອດນະ ເຫັນບໍ່? ຄວນທີ່ວ່າບັນຫາຊາວບ້ານນີ້ຊິໄດ້ຮັບການແກ້ໄຂ ແມ່ນບໍ່? ພັດໄປຕູ່ ພັດໄປຕູ່ຫາວ່າກຸ່ມຄົນບໍ່ດີຢູ່ເບື້ອງຫຼັງຊາວບ້ານ ໃຫ້ຂຽນຄຳຮ້ອງ. ອ້າວ ຊາວບ້ານເຂົາກໍຂຽນເປັນ ອັນນີ້. ແລ້ວອັນນອກຈາກນັ້ນຫັ້ນ ໄດ້ຍິນວ່າຊາວບ້ານນີ້ຖືກຈັບອີກ. ກໍຈັ່ງວ່າລະ ບັດນີ້ຈັ່ງຄ່ອຍວ່າຮູ້ສຶກຂາຍໜ້າແຮງ ຫຼັງຈາກທີ່ວ່າທາງຫ້ອງວ່າການລັດຖະບານນີ້ມີໜັງສືໄປຫາແຂວງຫັ້ນນະ. ເຈົ້າ. ແລ້ວຈັ່ງຄ່ອຍສັ່ງຈັບຊາວບ້ານເຈັດຄົນເນຍ ໃນເດືອນມິຖຸນາປີ 2012 ເດືອນ 6 ປີ 2012 ສັ່ງຈັບ. ເຫັນບໍ່? ມີໃຜແດ່ຫັ້ນ? ມີເຈັດຄົນນີ້ ມີທ້າວສົມສະຫວັນ, ທ້າວບຸນເຕ້ຍ, ທ້າວບຸນຊູ, ທ້າວພອນສະໄຫວ, ທ້າວວິຄຳ, ທ້າວສົມບັດ ແລະ ທ້າວສຸວັນ. ສົມບັດນີ້ຕ້ອງຂໍອະໄພທ່ານຜູ້ຟັງ ບໍ່ແມ່ນສົມບັດ ບໍ່ແມ່ນທ່ານສົມບັດ ສົມພອນ. ແມ່ນແລ້ວ ຈັກໜ່ອຍຊິໄປສັບສົນກັນເນາະ ຢ່າຊິໄປຫຼົງກັນໄດ໋ເນາະ ຢ່າຊິໄປຫຼົງກັນ. ບັດນີ້ຜູ້ທີ່ຖືກທຳຮ້າຍຮ່າງກາຍຫຼາຍກວ່າໝູ່ຫັ້ນ ແມ່ນຊື່ສຸວັນ ໄມຊູລີ ທ່ານຜູ້ຟັງ. ໝາຍຄວາມວ່າໃຫ້ໃສ່ກັບມືກັບຕີນ ກິນກັບບ່ອນ ຂີ້ກັບບ່ອນ ຍ່ຽວກັບບ່ອນ. ດັ່ງທີ່ເຮົາໄດ້ໃຫ້ອັນ ແມ່ນລະ ທ່ານຜູ້ຟັງໄດ້ຟັງໄປເທື່ອໜຶ່ງ ແມ່ນລະ ສຽງລາວເນາະ ເພື່ອທົບທວນໃຫ້ທ່ານຜູ້ຟັງໄດ້ຄິດຄືນ. ແລ້ວ 15 ມື້ນະ ໃຫ້ກິນເຂົ້າແຕ່ແປດຄາບ. ແລ້ວບັດນີ້ຕອນທີ່ປ່ອຍອອກມາຫັ້ນ ທາງເຈົ້າໜ້າທີ່ນີ້ກໍບໍ່ໄດ້ໄປເອົາເລື່ອງເລີຍກັບພວກທີ່ວ່າ ອັນທ່ານ ອັນທີ່ວ່າຖືກເອົາຈັບລາວຫັ້ນນະ ແມ່ນບໍ່? ຜູ້ທີ່ກ່ຽວຂ້ອງກໍບໍ່ໄດ້ໄປເອົາເລື່ອງຫຍັງຕໍ່ເຈົ້າໜ້າທີ່ຕຳຫຼວດຜູ້ທີ່ໄປຈັບຊາວບ້ານ ທັງໆທີ່ຊາວບ້ານເປັນຜູ້ບໍລິສຸດ ກໍບໍ່ໄດ້ດຳເນີນການອີ່ຫຍັງ. ຊ້ຳບໍ່ໜຳ ເພິ່ນວ່າເຈົ້າເມືອງເພິ່ນອອກມາຢັ້ງຢືນວ່າບໍ່ໄດ້ຈັບ ເຊີນມາສືບສວນສອບສວນຊື່ ໆ ຢູ່ໃນຄຸກ ຢູ່ໃນຄຸກ. ເອົາ ສືບສວນສອບສວນຈັ່ງໃດ ຢູ່ໃນຄຸກຕັ້ງ 15 ມື້ ກໍຍັງວ່າເນາະ. ແລ້ວບັດນີ້ເລື່ອງທີ່ວ່າເຮັດໃຫ້ຜູ້ຟັງນີ້ ບໍ່ຈັກຊິວ່າຈັ່ງໃດເນາະ ເພາະວ່າຫຼັງຈາກນັ້ນຫັ້ນນະ ໄດ້ຍິນວ່າມີຊາວບ້ານທີ່ຊື່ທ້າວສົມບັດຫັ້ນນະ ເສຍຊີວິດອີກວ່າຊັ້ນ. ຂໍກິນນ້ຳກ່ອນທ່ານຜູ້ຟັງໜ້ອຍໜຶ່ງ. ຄໍແຫ້ງເນາະ ຄໍແຫ້ງ ປ່ອຍຫຼາຍ. ອັນນ່າ ຊາວບ້ານຄົນໜຶ່ງກໍເສຍຊີວິດ ກໍຄົນທີ່ຊື່ສົມບັດນີ້ແຫຼະເນາະ. ແຕ່ກໍບອກຂໍຢ້ຳ ບໍ່ແມ່ນສົມບັດ ສົມພອນເນາະ ເປັນສົມບັດ ມາຈາກບ້ານຍຶບ ເມືອງທ່າແຕງ ແຂວງເຊກອງຫັ້ນເນາະ ທີ່ກ່ອນໜ້ານີ້ເຄີຍເປັນເລຂາພັກບ້ານ ຊັ້ນຕໍ່ໄປເປັນນາຍບ້ານຫັ້ນລະເນາະ ແລ້ວກໍເປັນຕົວຕັ້ງຕົວຕີໃນການທີ່ວ່າ ພາຊາວບ້ານນີ້ຍື່ນຄຳຮ້ອງທຸກ ຊັ້ນຕໍ່ໄປ. ເຈົ້າ. ແລ້ວສຸດທ້າຍແກກໍມາເສຍຊີວິດຢູ່ສູນປະຕິບັດທຳ ຢູ່ເຂດບ້ານຫຼັກ 38 ເມືອງໄຊທານີ ນະຄອນຫຼວງວຽງຈັນຫັ້ນ ໃນ ເຈົ້າ ວັນທີ 15 ມິຖຸນາ ປີ